ນີ້ວິຖີຊີວິດຂອງຊາວລາຫູ ແຕ່ວ່າໂຕນີ້ເຂົາເອີ້ນວ່າມູເຊີເນາະ ເປັນມູເຊີ ມູເຊີ ໃຊ້ຊີວິດງ່າຍໆ ລ້ຽງເປັດ ລ້ຽງໄກ່ ລ້ຽງໝູຢູ່ປ່າແບບນີ້ນະ ເຮັດບ້ານເຮັດເຮືອນຢູ່ນີ້ ແລ້ວກໍໃຊ້ຊີວິດແບບຕາມທຳມະຊາດອີ່ຫຼີນະ ນີ້ຂອງທຳມະຊາດແທ້ໆນີ້ແຫຼະ. ເຂົາບໍ່ສົນໂລກພາຍນອກປານໃດ ໃຊ້ຊີວິດແບບວ່າ ໂອ້ ອິດສະຫຼະເສລີສຸດ ຢູ່ແບບສະບາຍໆ ສະຫງົບໆ ແບບບໍ່ຫຍຸ້ງກັບສັງຄົມແບບວ່າທັນສະໄໝນະ ມັນ ເຂົາໃຊ້ຊີວິດແບບງ່າຍໆ. ນີ້ຄືບ້ານປ່າ ເອີ້ນວ່າບ້ານປ່າ ມີສາມສີ່ຄອບຄົວນີ້ແຫຼະ ໃຊ້ຊີວິດຢູ່ປ່າແບບນີ້ ລ້ຽງງົວ ໂດຍສະເພາະລ້ຽງງົວກັບລ້ຽງໝູ ລ້ຽງເປັດລ້ຽງໄກ່ນີ້ແຫຼະ ເຕັມ ແລ້ວກໍໃຫ້ມັນຫາກິນຕາມພູຕາມປ່າ. ວິຖີຊີວິດສຸດຍອດເລີຍ ມັກສະໄຕແບບນີ້ເນາະ ບໍ່ຕ້ອງຫຍຸ້ງ ບໍ່ຕ້ອງສົນແມ່ນຫຍັງ ຢູ່ແບບສະບາຍໆ ມີໝານ້ອຍ ມີໄກ່ແມ່ນຫຍັງ. ແລ້ວກໍມີນ້ຳຜ່ານ ມີນ້ຳຜ່ານຢູ່ຕາມໃຈກາງບ້ານສວນເລີຍ ເຫັນບໍ່? ອັນນີ້ຄືເຂົາເອົາຕໍ່ທໍ່ມາຈາກນ້ຳຫ້ວຍ ທີ່ເຫັນກໍຈະເປັນຄອກໄກ່ເດີ ງ່າຍໆ ແລ້ວກໍມີທົ່ງພຽງກວ້າງໆ ປ່ອຍໃຫ້ງົວໃຫ້ຄວາຍກິນຫຍ້ານະ ສຸດຍອດ. ບັນຍາກາດໂຄດດີ. ຖ້າເປັນເຮົາເນາະ ມີແບບວ່າເດີ່ນກວ້າງໆ ແບບວ່າທົ່ງພຽງກວ້າງໆແບບນີ້ນະ ເຮັດໜອງປາ ຈົກໜອງປານີ້ໝົດ ລ້ຽງໂຄດຄັກເລີຍ ເຮັດສະນ້ຳກວ້າງໆໄວ້ເນາະ. ອັນໂລ ແລ້ວກໍມັນຕິດແມ່ນ້ຳເດ້ ເຫັນບໍ່? ແມ່ນ້ຳຢູ່ພຸ້ນ ໄກໆພຸ້ນ ເຮັດໜອງປາຄັກ. ນີ້ຄືມູເຊີເດີ ມູເຊີ ມັນ ມູເຊີກັບລາຫູກໍນະ ຢູ່ໃນແຊງດຽວກັນນັ້ນແຫຼະ ແຕ່ວ່າພາສາເຂົາບໍ່ຄືກັນເດ້ ພາສາເຂົາຕ່າງເນາະ. ນີ້ນົກແກ້ວ ເຫັນບໍ່? ນົກແກ້ວ ນົກແກ້ວ ຢູ່ພີ້ເຂົານິຍົມໄປຕໍ່ນົກແກ້ວຢູ່ປ່າ ແລ້ວມາລ້ຽງແບບນີ້ ເຫັນບໍ່? ມັນກິນເຂົ້າເປືອກ ຈຸກລູ ຈຸກລູ. ນົກແກ້ວປ່າ ບໍ່ຮູ້ວ່າສາຍພັນຫຍັງ ເຂົາເອີ້ນນົກແກ້ວລາວເຮົານີ້ແຫຼະ ມັນຢູ່ປ່າ. ນີ້ຄືຊົງບູຮານເລີຍ ສະໄຕຂອງຊາວບ້ານ ໄກ່ ອັນນີ້ຄືບ່ອນຄົນຢູ່ເດ້ນີ້ ບໍ່ແມ່ນຕູບໄກ່ຕູບໝູແມ່ນຫຍັງນັ້ນມາ. ຖ້າເປັນຕູບໄກ່ ຄອກໄກ່ ມັນຈະເປັນແບບນີ້. ໂອ້ ຢູ່ໄປທາງຫຼັງພຸ້ນມີໝາກກ້ຽງ ເຫັນບໍ່? ໝາກກ້ຽງກຳລັງສຸກໄກ ຄ່ອນຂ້າງໄກນີ້ພຸ້ນ. ບໍ່ໄດ້ເອົາກ້ອງມາ ເອົາໂທລະສັບຖ່າຍເລີຍ. ໂອ້ ບັນຍາກາດໂຄດດີພີ່ນ້ອງ. ພໍດີມາຊື້ໝູ ມາຊື້ໝູ ເຂົາລ້ຽງໝູໄວ້ ແລ້ວມາຊື້ໝູນ້ອຍໄປເຮັດຮີດຄອງນະ. ໂອ້ ນ້ຳລະດູຝົນໜ້າຈະໃຫຍ່ ເຫັນບໍ່? ນ້ຳຜ່ານນ້ຳຫ້ວຍນີ້ແຫຼະ ແລ້ວກໍເບິ່ງໄປຟາກນັ້ນຈະເປັນສວນໝາກກ້ຽງເຕັມເລີຍ ສຸກຢູ່ ກຳລັງເຫຼືອງໆ. ອັນນັ້ນເປັນເສັ້ນທາງ.